ສະບາຍດີ ສະບາຍດີພີ່ນ້ອງ, ພົບກັບຊ່ອງຢູທູບບ່າວສາຍຄຳແຊນແນວພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວມີໂອກາດກໍມາຢ້ຽມໄຮ່ຢ້ຽມນາພີ່ນ້ອງເອີຍ. ພໍ່ແມ່ນອນຢູ່ໃນນາພີ່ນ້ອງ. ອັນນີ້ຊິເປັນບໍລິເວນນາ ນາບ່າວສາຍຄຳແຊນແນວເດີພີ່ນ້ອງ. ຕາມນີ້ແຫຼະພີ່ນ້ອງ, ນາກະຫວ່ານເອົາໜ້ອຍດຽວພີ່ນ້ອງ, ຫວ່ານເອົາໜ້ອຍດຽວເອງພີ່ນ້ອງເອີຍ. ນີ້ເດ້ ງົວຄວາຍລ້ຽງພີ່ນ້ອງ. ແຕ່ວ່າພໍ່ແມ່ເພິ່ນມານອນນາ, ພໍ່ແມ່ບ່າວສາຍຄຳແຊນແນວ, ບ່າວສາຍຄຳແຊນແນວນະມາຊື້ຂອງກິນມາຝາກເພິ່ນພີ່ນ້ອງເອີຍ. ນີ້ເດ້ ປາໂທ້ ບໍລິເວນໄຮ່ນາພີ່ນ້ອງເອີຍ. ບັນຍາກາດຍາມບ່າຍໆ ຄຶ້ມຟ້າຄຶ້ມຝົນ, ຝົນກໍຕົກຢູ່ທັງມື້ພີ່ນ້ອງເອີຍ. ນີ້ເດ້ ນາບ່າວສາຍຄຳແຊນແນວເດີພີ່ນ້ອງ. ນີ້ເດີ ຝາກຊ່ອງນະພີ່ນ້ອງ, ຝາກກົດຕິດຕາມໃຫ້ແດ່ພີ່ນ້ອງ. ມີແຕ່ຫຍ້າຫວ່ານເອົາໜ້ອຍດຽວໜຶ່ງ ບໍ່ມີເຂົ້າ. ອັບເດດ ສາມາດອັບເດດປ່າຫຍ້າໃຫ້ພີ່ນ້ອງເບິ່ງເນາະ. ປາໂທ້ ພີ່ນ້ອງເອີຍ ພິລຶກພິໂລ ຫຍ້າກໍໄດ້ເນາະ, ບໍ່ມີເຂົ້າເລີຍເດ້ພີ່ນ້ອງ. ຫົກກໍຫົກ ຈັກຊິລັດໄປທາງໃດ. ກະບະພໍ່ແມ່ນອນໄຮ່ນອນນາພີ່ນ້ອງເອີຍ, ມາຈອບເບິ່ງເພິ່ນຈັ່ງໃດແຫຼະ. ພາເລາະເບິ່ງກ່ອນເດີພີ່ນ້ອງເດີ, ພາພີ່ນ້ອງເລາະເບິ່ງນາບ່າວສາຍຄຳແຊນແນວພີ່ນ້ອງເອີຍ, ມີແຕ່ຫຍ້າ. ປາໂທ້ ນາໜຸ່ມຫຼໍ່ລະດັບພະເອກຊ່ອງເຈັດພີ່ນ້ອງເອີຍ, ມີແຕ່ຫຍ້າແຕ່ຄາ. ເຂົ້າໜ້ອຍດຽວໜຶ່ງ ຊິໄດ້ກິນຢູ່ບໍ່ພີ່ນ້ອງ? ອັນນີ້ນະ ພາເລາະເບິ່ງກ່ອນເດີພີ່ນ້ອງເດີ. ປາໂທ້ ເປັນຈັ່ງໃດພີ່ນ້ອງ? ອັນນີ້ຫຍ້າເດີພີ່ນ້ອງ, ອັນນີ້ບໍ່ໄດ້ແມ່ນເຂົ້າເດີ ຫຍ້າເດີພີ່ນ້ອງ. ໂອ້ ເຖິກນ້ອຍ ກິນຫຍ້າເກັ່ງນະມຶງເນາະ, ທ້ອງຊິແຕກເລີຍເນາະ. ປາໂທ້ ທ້ອງຊິແຕກແລ້ວໝໍນີ້. ພຸ້ນ ພຸ້ນ ປາກຖືກເລກເລີຍເນາະ, ດຳເອົາໜ້ອຍດຽວໜຶ່ງພີ່ນ້ອງ. ທ້ອງຊິແຕກແລ້ວ ກິນຫຼາຍແທ້ໆ ພຸ້ນ ອີ່ມຄັກວ່າຊະ. ບໍລິເວນນາຂອງບ່າວສາຍຄຳແຊນແນວພີ່ນ້ອງເອີຍ. ໄປຍ້າຍຄວາຍຕົວນັ້ນກ່ອນພີ່ນ້ອງ, ຍ້າຍກ່ອນ ຍ້າຍກ່ອນ. ນາບ່າວສາຍຄຳແຊນແນວເດີພີ່ນ້ອງເດີ, ນີ້ເດີພີ່ນ້ອງ. ເອົ້າ ອີ່ມຄັກຂະໜາດພີ່ນ້ອງເອີຍ. ຫັ້ນເດ້ ແມ່ມັນກໍໄດ້ ແມ່ຄວາຍຂອງໂຕນີ້ພີ່ນ້ອງເອີຍ. ຫັ້ນເດ້ ແບບອັນນັ້ນນະພີ່ນ້ອງ, ແບບອັນຫວ່ານເອົາໜ້ອຍດຽວນະ, ບໍ່ມີຄົນເຮັດນະ. ທາງບ່າວສາຍຄຳແຊນແນວກໍເມື່ອຍໄດ໋, ເຮັດຜູ້ດຽວແລ້ວກໍບໍ່ໄຫວ. ນີ້ພີ່ນ້ອງ ເຮັດເອົາໜ້ອຍດຽວພີ່ນ້ອງເອີຍ. ນີ້ ເຮັດເອົາໜ້ອຍດຽວ. ເປັນອັນເຂົ້ານາບ່າວສາຍຄຳແຊນແນວພີ່ນ້ອງ, ຫວ່ານໄວ້ແຕ່ເດືອນ 6 ພີ່ນ້ອງເອີຍ. ເປັນຫວ່າງຢູ່ເດ້ ແຕ່ວ່າມາຫວ່ານເຂົ້າຕື່ມມັນກໍບໍ່ອອກ, ວ່າມັນເປັນຫວ່າງນີ້ພີ່ນ້ອງ. ຊິໄດ້ກິນຢູ່ບໍ່ພີ່ນ້ອງນີ້ນະ? ໄດ້ໜ້ອຍດຽວໜຶ່ງເຂົ້າກໍໄດ້ເນາະ, ມີແຕ່ຫຍ້າ. ນາເຈົ້າຊາຍສາຍຄຳພີ່ນ້ອງເອີຍ, ເບິ່ງເອົາພີ່ນ້ອງ. ໃຜໃຈດີກໍໃຫ້ກິນນຳແດ່ເດີ ປີນີ້ເດີພີ່ນ້ອງເດີ, ຊິໄປກ່ຽວຊ່ອຍດອກ. ເຂົ້າບໍລິເວນນາເຈົ້າຊາຍສາຍຄຳພີ່ນ້ອງ. ຫັ້ນເດ້ ງາມຢູ່ພີ່ນ້ອງເອີຍ, ມັນຫາກຫຍ້າເນາະ. ປາໂທ້ ແບບບໍ່ໄດ້ສີດຢາເດ້ພີ່ນ້ອງ, ບໍ່ໄດ້ຄຸມ ບໍ່ໄດ້ເອົາຢາອັນຂ້າຫຍ້າມາຄຸມໄວ້, ບໍ່ກ້າສີດພີ່ນ້ອງເອີຍ, ມັນອັນນະ ຢ້ານມັນແພ້ສຸຂະພາບຫັ້ນນະ, ກໍເລີຍປ່ອຍແບບນີ້. ງາມຢູ່ພີ່ນ້ອງເອີຍ. ນາບ່າວສາຍຄຳແຊນແນວ ຝາກຊ່ອງແດ່ເດີພີ່ນ້ອງ, ຝາກກົດຕິດຕາມໃຫ້ແດ່ພີ່ນ້ອງ, ໃຜເຫັນກໍໄດ້ ຝາກກົດໄລກົດແຊກົດຕິດຕາມໃຫ້ບ່າວສາຍຄຳແຊນແນວແດ່ພີ່ນ້ອງ.